ພີ່ໆ FC ສາວເກດແກ້ວໄດ້ເຫັນລົດຕີດິນຂອງເມືອງໄທ ປາດ ເກີດມາເພິ່ງເຄີຍເຫັນ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວ ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງມື້ນີ້ສາວເກດແກ້ວຈະພາພີ່ໆ FC ໄປຮັບຊົມ ໄປຕິດຕາມຄລິບວິດີໂອກັນກ່ຽວກັບລົດຕີດິນຂອງເມືອງໄທເນາະ ພີ່ໆ FC. ຢູ່ຝັ່ງລາວເຮົາກໍຈະເອີ້ນວ່າລົດໄຖເນາະ ລົດໄຖດິນເນາະ ໜ້າຈະປະມານນີ້ເນາະ ພີ່ໆ FC ເນາະ. ແຕ່ຢູ່ຝັ່ງໄທກໍຈະເອີ້ນລົດຕີດິນເນາະ. ດຽວເຮົາໄປຮັບຊົມຕິດຕາມຄລິບວິດີໂອກັບສາວເກດແກ້ວພ້ອມກັນກັນເລີຍກໍແລ້ວກັນເນາະ ເພາະວ່າສາວເກດແກ້ວເຫັນແລ້ວຄືແບບມັນໜ້າທຶ່ງໜ້າສົນໃຈ ແລ້ວກໍແບບເຂົາຈະເຮັດວິທີການແຂ່ງຂັນກັນບໍ່ ຫຼືວ່າອີ່ຫຍັງເດີ ພີ່ໆ FC. ດຽວເຮົາໄປຕິດຕາມຮັບຊົມຄລິບວິດີໂອໄປພ້ອມກັນເລີຍ. ເຮົາມາເບິ່ງຄລິບນຳກັນເລີຍ ພີ່ໆ ເບິ່ງແມ ອັນນີ້ຄືລົດຕີດິນ ພີ່ໆ FC. ປາດ ເບິ່ງແມ ແຕ່ລະຄັນຍິ່ງໃຫຍ່ອະລັງການຂະໜາດເລີຍເນາະ. ປາດ ລົດຕີດິນ ບໍ່ແນ່ໃຈວ່າເພິ່ນເອົາໄປຮັບຈ້າງບໍ່ ຫຼືວ່າ ປາດ ເພິ່ນໃສ່ທຸງເນາະ. ແຕ່ລະຄັນກໍຄືແບບໃສ່ການຕົບແຕ່ງຍິ່ງໃຫຍ່ອະລັງການ ເພິ່ນການຈະມີການປັກທຸງຊາດໄທ ແລ້ວກໍທຸງສີເຫຼືອງ ໜ້າຈະແມ່ນທຸງມະຫາກະສັດເນາະ ພີ່ໆ FC. ຖ້າຫາກເວົ້າຜິດພາດກໍຕ້ອງຂໍອະໄພຫຼາຍໆເນາະ. ເບິ່ງແມ ພີ່ໆ FC ລຽງກັນຢ່າງສວຍງາມ. ໜ້າຈະເປັນລົດຄາດດິນເນາະ ຖ້າຈະເວົ້າໃນພາສາລາວເນາະ. ກ່ອນທີ່ຈະຄາດນະ ມັນກໍຄືແບບ ມັນມີດິນລູບຫຼັງເນາະ ແລ້ວກໍລົດຄັນນີ້ຜ່ານໄປ ແລ້ວກໍແບບທີ່ມັນກໍຈະລຽບນຽນ. ເຮົາສັງເກດຈາກອັນນີ້ເນາະ ພີ່ໆ FC ເບິ່ງແບບງານລວມພົນບໍ່ ລົດຕີດິນບໍ່ເນາະ ພີ່ໆ FC. ຜູ້ໃດທີ່ວ່າຮູ້ກ່ຽວກັບຄລິບວິດີໂອນີ້ກໍຄອມເມັນບອກສາວເກດແກ້ວໄດ້ເນາະ ເຊິ່ງແບບບໍ່ແມ່ນໃຈເນາະວ່າເຂົາເຮັດຫຍັງ ກໍຄືແບບຢາກໄປເຫັນຕົວຈິງເນາະ ຄືແບບແຕ່ລະຄັນນີ້ອະລັງການສ່ຳໃດເນາະ ພີ່ໆ FC. ໂອ້ ເຮັດໃຫ້ຮູ້ເລີຍເນາະວ່າຄົນໄທເພິ່ນເຮັດອີ່ຫຍັງທີ່ແບບເພິ່ນຈິງຈັງຂະໜາດ ເພາະວ່າຢູ່ໄທຊິມີຫຼາຍລົດແບບ ການແຂ່ງຄວາຍລຽວ ການແຂ່ງລົດ ແບບປະກວດອີ່ຫຍັງເກາະ ຫຼາຍສິ່ງຫຼາຍຢ່າງເນາະ ກໍເພິ່ນແບບມີອີ່ຫຼີ ແຂ່ງແບບແຂ່ງລົດຫຼາຍສິ່ງຫຼາຍຢ່າງເນາະ ພີ່ໆ FC ເນາະ. ຄືແບບເວົ້າຜິດກໍຂໍອະໄພເນາະ. ໂອ້ ອັນນີ້ເພິ່ນເຮັດຫຍັງ ເຮັດເປັນງານຈົບດີເນາະ ພີ່ໆ FC. ໂອ້ ພີ່ໆ FC ຄົນໃດຮູ້ນີ້ຄອມເມັນບອກສາວເກດແກ້ວຫຍັງ ເພິ່ນຈັດງານຂຶ້ນນີ້ເພື່ອອີ່ຫຍັງເນາະ ພີ່ໆ FC. ການແຂ່ງຂັນ ຫຼືວ່າລົງປະກວດລົດງາມບໍ ຫຼືວ່າລົງປະກວດຄວາມເລັວຂອງລົດບໍ? ອ້າວ ບໍ່ແມ່ນ ໜ້າຈະເປັນໂຊບໍ ພີ່ໆ FC. ເປັນການໂຊຄວາມເລັວ ຄວາມແຮງ ໂປຣໂມດຂາຍບໍ ຫຼືວ່າແນວໃດເນາະ? ໂອ້ ໜ້າຈະແຂ່ງກັນໄດ້ເນາະ ພີ່ໆ ສອງຄັນນີ້ແຂ່ງກັນເລີຍເນາະ. ໂອ້ ເລີ່ມຫ່າງກັນ ຫ່າງກັນເນາະ. ອັນນີ້ເຂົາໄປຈັ່ງໃດນີ້ FC ບໍ່ແນ່ໃຈ. ທີ່ສຳຄັນກໍຄືແບບກະເສດຕະກຳຄວາມຍິ່ງໃຫຍ່ຂອງໄທ ມີລົດອັນນີ້ໃນການເຮັດນາ ໂອ້ ສະບາຍເນາະ. ເບິ່ງແມ ໂອ້ ແບບລຽນມາແບບນີ້ ເຮົາກໍຊິສັງເກດເຫັນວ່າລົດທີ່ຜ່ານມາ ດິນມັນຊິລຽບ ແຕ່ວ່າຖ້າບ່ອນໃດຍັງບໍ່ຜ່ານ ແມ່ນດິນຊິຫຼຸບຫຼັງເນາະ. ໂອ້ໂຫ ຖ້າລົດຕີດິນຄັນນີ້ຜ່ານເຂົ້າໄປ ກໍຊິເຮັດໃຫ້ດິນລຽບນຽນຂຶ້ນ. ຫຼັງຈາກທີ່ເພິ່ນເຮັດຂັ້ນຕອນນີ້ແລ້ວ ສົມມຸດວ່າເຮັດນາເນາະ ພີ່ໆ FC ຈະເອົາເຂົ້າໄປຫວ່ານເລີຍວ່າ ພີ່ໆ. ອັນນີ້ຍັງບອກແບບ ບອກຕາມຕົງ ຍັງບໍ່ເຄີຍເຮັດນາຢູ່ຝັ່ງໄທ ແບບບໍ່ເຄີຍເຫັນຄົນ ສາວ ໄຖທີ່ເຂົາເຮັດນາເນາະ ພີ່ໆ FC. ແຕ່ສຳລັບຢູ່ບ້ານສາວເກດແກ້ວອາດຈະແຕກຕ່າງເນາະ ພີ່ໆ FC. ປາດ ຄືວ່າຫຼາຍຂະໜາດ ເປັນພາບທີ່ງາມທີ່ສວຍ. ແຕ່ລະຄັນຈະມີທຸງຊາດໄທເນາະ ປັກໄວ້ເປັນເອກະລັກຂອງຊາດນັ້ນເອງເນາະ. ລຽງກັນມາເປັນຈາມແຈ ເປັນແຖວ ເປັນແຖວມາເລີຍເນາະ ພີ່ໆ FC. ແບບແຕ່ລະຄົນທີ່ເຮົາເຫັນຢູ່ນີ້ ບໍ່ແມ່ນເສດຖີພຸ້ນບໍ່ນີ້ ພີ່ໆ FC. ລະດັບເຖົ້າແກ່ກ່ອນຊື້ລົດຄັນນີ້ໄດ້ເນາະ. ບໍ່ທຳມະດາ. ໂອ້ ຍົກສອງນິ້ວໃສ່ກ້ອງ. ໂອ້ ຄືວ່າຢູ່ໃນລົດຄືແບບຫຼູຫຼາ. ມີແອພ້ອມເນາະ ແບບປິດມິດຊິດພ້ອມ, ມັນກໍຕ້ອງມີແອແບບສຽບຢຽບເຢັນແນ່ນອນເນາະ. ແຕ່ຫູ ໜ້າຈະມີແອຕິດຢູ່ຫຼັງຫັ້ນເນາະ ພີ່ໆ FC. ເຮັດເບິດມື້ກໍບໍ່ຮ້ອນຄັນແບບນີ້ເນາະ. ຫູ ຢາກໄປ ຢາກໄດ້ເດ້ເນາະ ເອົາມາຢູ່ບ້ານສາວເກດແກ້ວ. ຍິ່ງເປັນຕີນຕະຂາບແບບນີ້ ລຸຍສ່ຳຊິລຸຍເລີຍເນາະ. ຫູ ຢາກໄປນັ່ງຢູ່ຫັ້ນໝົດມື້ໝົດເວັນກໍວ່າແມ່ນໄດ້ເນາະ ພີ່ໆ. ແຕ່ລະຄັນນີ້ຄືແບບຕົບແຕ່ງບໍ່ທຳມະດາ. ຕ້ອງບອກເລີຍວ່າພີ່ໆຄົນໄທເຂົາມັກຕົບແຕ່ງລົດ ບໍ່ວ່າຈະເຮັດເປັນແບບລົດແກ່ເຄື່ອງສິບລໍ້ແບບ ແຕ່ເຂົາແຕ່ງ ເຂົາກໍແຕ່ງໃນມຸມມອງທີ່ວ່າງາມ ສວຍງາມໃດ໋. ເບິ່ງແຕ່ລະຄັນທີ່ແມ່ທີ່ມາແບບບອກເລີຍວ່າມີແຕ່ຄັນເທ່ໆ ແລ້ວກໍແຕ່ງແທບທຸກຄັນ, ບໍ່ມີຄັນໃດທີ່ວ່າອອກມາຈາກສູນແລ້ວບໍ່ໄດ້ຕິດນູ່ນຕິດນີ້ຕິດນັ້ນນະ ພີ່ໆ FC. ຄືແບບສຸດຍອດ. ໂອ້ ລຽງກັນເປັນແຖວແລ້ວເນາະ. ແຕ່ສຳລັບອັນນີ້ກໍຈະເປັນລົດທີ່ມາຂົນເອົາລົດຕີດິນເນາະ, ໜ້າຈະປະມານນັ້ນ ພີ່ໆ FC. ຄັນວ່າເຮັດລຽບຮ້ອຍແລ້ວ ເພິ່ນກໍຈະຂົນຂຶ້ນລົດນີ້ບໍ ພີ່ໆ FC. ປາດ ລົດແຕ່ລະຄັນຄືແບບອະລັງການແຮງ. ບໍ່ວ່າຈະເປັນລົດແກ່ ເພິ່ນກໍແບບຈະທຳການຕົບແຕ່ງຢ່າງສວຍ. ປາດ ພາບມຸມສູງຄືແຮງສວຍງາມເນາະ. ແບບເພິ່ນເຮັດອີ່ຫຍັງ ພີ່ໆຄົນໄທນະ ເພິ່ນຈະເຮັດແທ້ຈິງຈັງອະລັງການເນາະ ພີ່ໆ FC. ແລະແຕ່ລະຄັນກໍຄືແບບລຽງກັນແບບເປະໆໆມາແບບເປັນລູກສາມແຈ ຄ້າຍໆກັບໂຕວີເນາະ, ບໍ່ແຕກແຖວຈັກໜ້ອຍເລີຍ. ຕາ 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 ຕາສະອອນຊອນແຮງ. ປາດ ເພິ່ນເຮັດລະດັບເຖົ້າແກ່ແລ້ວນະ ແຕ່ລະຄົນນີ້ມີລົດນີ້ເນາະ. ລາຄານີ້ໜ້າຈະສູງມາກເນາະ, ຄິດໄລ່ເປັນເງິນກີບກໍ ໂອ້ ຫຼາຍຕື້ ເປັນພັນເປັນຕື້ເລີຍເນາະ ພີ່ໆ FC. ຖ້າຈະຄິດເປັນເງິນກີບເດ້ ພີ່ໆ FC. ແຕ່ວ່າຖ້າຖາມຢູ່ຝັ່ງລາວເຮົາວ່າມີບໍ່? ບໍ່ ຢູ່ລາວເຮົາມີ ຢ້ານບໍ່ມີເນາະ, ຍັງບໍ່ເຄີຍເຫັນເນາະ. ຖ້າເຫັນແລ້ວແບບ ຄັນມີກໍເຮົາກໍຈະບໍ່ຮູ້ເນາະ, ເພາະວ່າສາວເກດແກ້ວກໍບໍ່ໄດ້ໄປທຸກທີ່ທຸກບ່ອນເນາະ. ແຕ່ວ່າສຳລັບທາງບ້ານສາວເກດແກ້ວຍັງບໍ່ມີເນາະ. ໂອ້ ສ່ວນຫຼາຍບ້ານສາວເກດແກ້ວ ຄືແບບເປັນການທີ່ວ່າສຸດຍອດແຮງເນາະ ພີ່ໆ FC. ລົດຕີດິນກໍແບບຈະຕີດິນເນາະ, ຖ້າແປຢູ່ຝັ່ງລາວ ຫຼືວ່າເຂົາຈະໄຖນານັ້ນເອງເນາະ, ໄຖດິນເນາະ. ນີ້ຈະແບບເຂົາຈະຫວ່ານເຂົ້າເລີຍບໍ່ ພີ່ໆ FC ຫຼືວ່າຈັ່ງໃດເນາະ? ຄືຖ້າວ່າຈະເຮັດນາຢູ່ຝັ່ງບ້ານສາວເກດແກ້ວ ແມ່ນເພິ່ນຈະໄຖຕີດິນເນາະ, ໄຖດິນກ່ອນຊຸດທີໜຶ່ງເນາະ, ຊຸດທີໜຶ່ງໄຖດິນກ່ອນ ແລ້ວກະຖ້າເຮົາຊິດຳອີກບາດໜຶ່ງ ເຮົາກໍຕ້ອງແບບ ບາງບ່ອນເຮົາໄຖໄວ້ດົນ ເຮົາກໍຕ້ອງໄຖອີກບາດໜຶ່ງ ຈຶ່ງມາຄາດເນາະ. ແລະກໍແບບໃຊ້ແຕ່ແຮງງານຄົນ ຍັງບໍ່ມີລົດດຳນາເທື່ອເນາະ ສຳລັບຢູ່ບ້ານສາວເກດແກ້ວໄດ໋ເນາະ. ແຕ່ວ່າຢູ່ບ່ອນໃດເຂົາຈະເລີນ ບ່ອນໃດເຂົາລວຍມີເງິນ ກໍໜ້າຈະມີລົດດຳນາແລ້ວບໍເນາະ. ແຕ່ວ່າລົດແບບຝັ່ງໄທນີ້ ຢູ່ບ້ານສາວເກດແກ້ວຍັງບໍ່ເຫັນ ຫຼືວ່າມັນອາດຈະມີບໍ່ເນາະ, ແຕ່ສາວເກດແກ້ວບໍ່ໄດ້ໄປເບິ່ງແບບຫຼາຍບ່ອນວ່າຊັ້ນຊະເນາະ, ຢູ່ແຕ່ບ້ານເນາະ ພີ່ໆ FC ເນາະ. ຢູ່ແຕ່ບ້ານບໍ່ຄ່ອຍໄດ້ອອກໄປຫຼິ້ນເນາະ. ແຕ່ພີ່ໆ FC ຄົນໃດທີ່ວ່າຮູ້ນີ້ ຄລິບວິດີໂອນີ້ເພິ່ນຈະ ເປັນການແຂ່ງຂັນບໍ ຫຼືວ່າໂປຣໂມດສິນຄ້າເນາະ ຫຼືວ່າເພິ່ນຕັ້ງແບບມາແຂ່ງຂັນຄວາມເລັວ ຄວາມແບບສວຍ ຄວາມງາມບໍ ຫຼືວ່າຈັ່ງໃດເນາະ ພີ່ໆ FC ຄອມເມັນບອກສາວເກດແກ້ວໄດ້ເນາະ. ຂອບອົກຂອບໃຈທີ່ວ່າຄລິບນີ້ມີຄລິບມີສາລະແຮງເນາະ ໂອ້ໂຫ ສຸດຍອດ ເຫັນແລ້ວກໍໜ້າທຶ່ງແຮງເນາະ ເມືອງໄທເຂົາສາມາດຜະລິດອີ່ຫຍັງຫຼາຍໝົກຫຼາຍຢ່າງແຮງເນາະ. ຊຶ່ງແບບເຮົາຈະເຫັນໃນມຸມແງ່ຂອງເພິ່ນແຕ່ງລົດກໍແບບສວຍງາມອະລັງການແຮງເນາະ ແລ້ວກໍແບບໜ້າຈະແມ່ນມີແຕ່ຜູ້ລວຍໆເນາະ ຄົນໄທທີ່ວ່າເຂົາແບບສຸດຍອດ. ຂອບອົກຂອບໃຈພີ່ໆ FC ທີ່ວ່າຕິດຕາມຮັບຊົມຄລິບຂອງສາວເກດແກ້ວມາຕະຫຼອດ ແລ້ວກໍຝາກເປັນກຳລັງໃຈ ຝາກກົດໄລໃຫ້ສາວເກດແກ້ວແດ່ເດີພີ່ໆ FC ທຸກໆທ່ານນະ. ດຽວຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນ ບາຍບາຍ.